ສະບາຍດີພີ່ນ້ອງທີ່ຮັກແພງໃນອົງພະເຢຊູຄຣິດທຸກທ່ານ. ຫົວຂໍ້ທີ່ເຮົາຈະມາເວົ້າກັນມື້ນີ້ແມ່ນເລື່ອງການເມື່ອຍລ້າທໍ້ຖອຍ. ຄົນເຮົາເມື່ອເຮົາຕັ້ງໃຈເຮັດອັນໃດອັນໜຶ່ງລົງໄປແລ້ວ, ແຕ່ຖ້າບໍ່ປະສົບຜົນສຳເລັດກໍຈະຕ້ອງເມື່ອຍລ້າທໍ້ຖອຍເນາະ. ບາງຄົນກໍຖືກກົດດັນຫຼາຍໆ ຈົນວ່າຢາກຂ້າໂຕຕາຍພຸ້ນລະ. ຊີວິດຂອງຜູ້ພະຍາກອນຂອງພະເຈົ້າຄົນໜຶ່ງທີ່ທຳງານຮັບໃຊ້ພະເຈົ້າຈົນສຸດຊີວິດຂອງລາວ. ທ່ານຜູ້ນັ້ນກໍຊື່ວ່າເອລີຢາ. ໃນຊ່ວງນັ້ນກະສັດອາຮາບເປັນຜູ້ປົກຄອງປະເທດອິດສະຣາແອນ ແລະ ພະມະເຫສີຂອງເພິ່ນກໍຄືນາງອີຊາເບວ ມະເຫສີຂອງອາຮາບ ແລະ ອາຮາບໄດ້ຖິ້ມພະເຈົ້າໄປນະມັດສະການພະຕ່າງຊາດ. ຄົນໃນປະເທດລອບຂ້າງນັ້ນເຂົາພາກັນນະມັດສະການຢູ່. ເພາະສະນັ້ນ ເອລີຢານີ້ເປັນຄົນດຽວທີ່ພະຍາຍາມຕໍ່ສູ້ດີ້ນລົນໃນການສັ່ງສອນປະຊາຊົນໃຫ້ເຄົາລົບຢຳເກງພະເຈົ້າ, ໃຫ້ກັບມາຫາພະເຈົ້າ. ແລະ ໃນເວລານັ້ນພວກອິດສະຣາແອນກໍພາກັນຫຼົງໄປກາບໄຫວ້ພະບາອັນ. ຢູ່ມາມື້ໜຶ່ງ ເອລີຢານີ້ກໍເລີຍໄປທ້າພວກຜູ້ນຳອິດສະຣາແອນວ່າໃຫ້ໄປປະລອງພະກັນເທາະວ່າຊັ້ນ. ເພາະວ່າພວກເຈົ້ານັບຖືພະເຈົ້າພະບາອັນ ວ່າພະເຈົ້າຂອງພວກເຈົ້າເປັນພະເຈົ້າທີ່ສັກສິດ, ມີລິດມີອຳນາດ, ແຕ່ພະເຢໂຮວາ ພະເຈົ້າຂອງປູ່ຍ່າຕາຍາຍຂອງພວກເຮົານັ້ນ, ພະອົງຫ້າມບໍ່ໃຫ້ໄປກາບໄຫວ້ພະເຫຼົ່ານັ້ນ, ແຕ່ພະອົງໃຫ້ກາບໄຫວ້ແຕ່ພະອົງພຽງຜູ້ດຽວ, ເພາະພະອົງນັ້ນເປັນເຈົ້າຂອງຊີວິດຂອງມະນຸດ, ພະອົງເປັນຜູ້ຊົງສ້າງຟ້າສະຫວັນ ແລະ ແຜ່ນດິນໂລກ, ພະອົງເປັນຜູ້ອຳນວຍອວຍພອນໃຫ້ຊີວິດຂອງມະນຸດໃນໂລກນີ້ໄດ້ມີຢູ່ມີກິນ, ມີທຸກສິ່ງທຸກຢ່າງໃນການໃຊ້ຊີວິດຢູ່ໃນໂລກນີ້ຢ່າງພຽງພໍ. ເອລີຢານີ້ຈຶ່ງທ້າທາຍກັບຜູ້ນຳຂອງອິດສະຣາແອນ ບອກວ່າໃຫ້ໄປສ້າງແທ່ນບູຊາແຂ່ງກັນ ເສັງກັນຢູ່ທີ່ພູເຂົາຄາເມນ. ເມື່ອເວລາແຂ່ງກັນນັ້ນ ຂອງພວກອິດສະຣາແອນ ພະບາອັນນີ້ມີຜູ້ພະຍາກອນຕັ້ງ 450 ຄົນພຸ້ນເດ້. ຜູ້ພະຍາກອນຂອງພະເຈົ້ານັ້ນເຫຼືອແຕ່ເອລີຢາຜູ້ດຽວ, ເພາະວ່ານາງອີຊາເບວນີ້ຕາມລ່າຕາມຂ້າຜູ້ພະຍາກອນຂອງພະເຈົ້າ, ບໍ່ຍອມທີ່ຈະໃຫ້ມີພະເຈົ້າຢູ່ໃນແຜ່ນດິນອິດສະຣາແອນນີ້. ອັນນີ້ຄືນາງອີຊາເບວເນາະ. ຖ້າເຮົາຢາກອ່ານເລື່ອງລາວຕ່າງໆນີ້ ກໍມັນຢູ່ໃນໜັງສື 1 ກະສັດ ບົດທີ 18 ທັງໝົດນັ້ນແຫຼະ ເປັນເລື່ອງລາວຂອງເອລີຢາທີ່ໄດ້ຮັບການກົດດັນຢ່າງໃຫຍ່ຫຼວງຕໍ່ທັງກະສັດ ແລະ ປະຊາຊົນອິດສະຣາແອນ. ເພາະສະນັ້ນລາວກໍເປັນຄົນທີ່ອ່ອນແອເມື່ອຍລ້າແຫຼະ ເພາະວ່າລາວບໍ່ໄດ້ມີກຳລັງພຽງພໍເນາະ, ລາວພຽງຜູ້ດຽວ. ມັນມີເຫດການເຫຼົ່ານີ້ເກີດຂຶ້ນ, ເອລີຢາກໍພາພວກຜູ້ນຳຂອງອິດສະຣາແອນໄປປະລອງກັນ. ເອລີຢາກໍໄດ້ພາຄົນທີ່ຮ່ວມງານນຳນັ້ນໄປສ້າງແທ່ນບູຊາຂຶ້ນ ແລະ ກໍພວກປະຊາຊົນອິດສະຣາແອນກໍພາກັນສ້າງແທ່ນບູຊາອີກບ່ອນໜຶ່ງຕ່າງຫາກ ເພື່ອເອົາໄວ້ບູຊາພະບາອັນ. ແລະ ເອລີຢາບອກວ່າ ໃຫ້ເຈົ້າຮ້ອງຫາພະພວກເຈົ້າເບິ່ງດູ, ໃຫ້ເອົາມີໄຟລົງມາຈາກຟ້າມາເຜົາເຄື່ອງບູຊາພະເຈົ້າ ຫຼືວ່າພະເຈົ້າຂອງພວກເຈົ້າ ພະບາອັນນັ້ນຊິຕອບວ່າແນວໃດ? ຫຼັງຈາກນັ້ນພວກປະຊາຊົນອິດສະຣາແອນກໍພາກັນເຮັດແທ່ນບູຊາຂຶ້ນມາ ແລ້ວກໍຮ້ອງຫາພະເຂົາເຈົ້າໝົດມື້ຍັງຄ່ຳ ແຕ່ບໍ່ມີສຽງຕອບຫຍັງເລີຍ. ແຕ່ຕໍ່ມາເອລີຢານີ້ກໍເລີຍເອົາເຄື່ອງແກະເອົາແພະຂ້າໄປ ແລ້ວກໍເອົາໄປວາງໄວ້ເທິງແທ່ນບູຊາ ແລ້ວກໍອະທິຖານຂໍຕໍ່ພະເຈົ້າ. ຫຼັງຈາກນັ້ນບໍ່ດົນ ພະເຈົ້າກໍໄດ້ສົ່ງໄຟລົງມາຈາກຟ້າ ເຜົາເຄື່ອງບູຊາຂອງເອລີຢາ. ເພາະສະນັ້ນເອລີຢາກໍເລີຍປະກາດຕໍ່ປະຊາຊົນວ່າ ເຫັນບໍ່ ພະເຈົ້າປູ່ຍ່າຕາຍາຍຂອງພວກເຮົາເນີ້ຍ ເປັນພະເຈົ້າທີ່ມີລິດອຳນາດຍິ່ງໃຫຍ່ສູງສຸດ. ຜູ້ໃດຢູ່ຂ້າງຝ່າຍພະບາອັນ ກໍໃຫ້ໄປຢູ່ອີກຂ້າງໜຶ່ງ, ຜູ້ໃດຢູ່ຝ່າຍພະຂອງພວກເຮົາ ຢູ່ຝ່າຍເຮົາເນີ້ຍ ໃຫ້ມາອີກຝ່າຍໜຶ່ງ. ເພາະສະນັ້ນປະຊາຊົນກໍເຫັນລິດອຳນາດຂອງພະເຈົ້າ, ເຂົາກໍເລີຍມາຢືນຢູ່ຄຽງຂ້າງຂອງເອລີຢາ. ເພາະສະນັ້ນເອລີຢາກໍສັ່ງໃຫ້ລົບລາຂ້າຟັນກັບຜູ້ພະຍາກອນຂອງພະບາອັນ 450 ຄົນ ຈົນຂ້າພວກນັ້ນຕາຍ. ເມື່ອຂ້າພວກນັ້ນຕາຍແລ້ວ ເລື່ອງລາວມັນກໍເລີຍດັງຂຶ້ນໄປເຖິງຫູຂອງກະສັດ. ໜັງສືໜຶ່ງພົງສາວະດາກະສັດ ບົດທີ 19 ຂໍ້ 2. ດັ່ງນັ້ນ ນາງອີຊາເບວ ພະລາຊິນີຂອງກະສັດອາຮາບ ໄດ້ຍິນຂ່າວວ່າເອລີຢາໄດ້ພາພວກອິດສະຣາເອນລົບລາຂ້າຟັນກັບຜູ້ພະຍາກອນຂອງພະບາອານ 450 ຄົນຈົນຕາຍນັ້ນ, ອີຊາເບວກໍໂມໂຫໃຫຍ່ ຄຽດໃຫຍ່ ກໍເລີຍສັ່ງຄົນໄປບອກເອລີຢາວ່າ, ດັ່ງນັ້ນນາງອີຊາເບວຈຶ່ງໃຊ້ຄົນອອກໄປບອກເອລີຢາວ່າ, ມື້ອື່ນເວລາດຽວກັນນີ້ ຖ້າຂ້ອຍບໍ່ໄດ້ຂ້າເຈົ້າດັ່ງທີ່ເຈົ້າຂ້າຜູ້ພະຍາກອນຂອງພະບາອານນັ້ນ, ກໍໃຫ້ພະທັງຫຼາຍເຮັດໃຫ້ຂ້ອຍຕາຍເຖີດ ວ່າຊັ້ນ. ໂອ້ ລາວໂມໂຫຫຼາຍ. ເພາະສະນັ້ນ ເມື່ອເລື່ອງລາວນີ້ມັນໄປເຖິງຫູຂອງເອລີຢາ, ລາວກໍເລີຍປົບໜີ. ລາວປົບໜີໄປບ້ານເບເອນຊາບາ ແລ້ວກໍປະຄົນໃຊ້ຂອງລາວໄວ້ບ້ານນັ້ນ, ແລ້ວລາວກໍໜີເຂົ້າປ່າໄປໃນໄລຍະໜຶ່ງມື້ກັບຄືນໜຶ່ງ. ເມື່ອລາວອິດເມື່ອຍຫຼາຍ, ລາວກໍເລີຍນັ່ງລົງ ແລະກໍອະທິຖານຕໍ່ພະເຈົ້າວ່າ, ໂອ້ຍ ພະອົງເຈົ້າຂ້າ ໃຫ້ຂ້ານ້ອຍຕາຍຊະ ວ່າຊັ້ນ. ລາວຢາກຕາຍ ເພາະວ່າລາວເມື່ອຍລ້າ, ລາວເມື່ອຍອ່ອນ, ລາວພະຍາຍາມທີ່ຈະທຳງານຮັບໃຊ້ພະເຈົ້າ, ເປັນຄົນປ່າວປະກາດໃຫ້ປະຊາຊົນກັບຄືນມາຫາພະເຈົ້າ ເພື່ອພະເຈົ້າຈະບໍ່ໄດ້ລົງໂທດ, ເພື່ອເຂົາຈະໄດ້ມີຄວາມສຸກ, ຈະໄດ້ຢູ່ດີກິນດີ, ແຕ່ປະຊາຊົນເຫຼົ່ານັ້ນບໍ່ຍອມຮັບເອົາ, ແມ້ກະທັ່ງກະສັດ ແລະ ພະລາຊິນີກໍຍັງເປັນສັດຕູກັບຜູ້ພະຍາກອນຂອງພະເຈົ້າ. ເພາະສະນັ້ນລາວກໍຈຶ່ງເມື່ອຍອ່ອນ, ລາວກໍເລີຍບໍ່ຢາກເຮັດອີ່ຫຍັງຕໍ່ໄປອີກແລ້ວ, ລາວຢາກຕາຍລະ, ເພາະວ່າລາວເດີນທາງໄປໄກຫຼາຍ, ສາມມື້ສາມຄືນ ແລ້ວກໍໄປອີກມື້ໜຶ່ງກັບຄືນໜຶ່ງ. ໜຶ່ງກະສັດບົດທີ 19 ຂໍ້ 4 ບອກວ່າ, ສ່ວນເພິ່ນເອງນັ້ນກໍຍ່າງໄປຕາມຖິ່ນແຫ້ງແລ້ງກັນດານໝົດມື້ ເພື່ອຢຸດນັ່ງພັກຢູ່ໃຕ້ຮົ່ມໄມ້ຕົ້ນໜຶ່ງ ແລະ ຄິດຢາກຈະຕາຍ. ເພິ່ນອະທິຖານຕໍ່ພະເຈົ້າວ່າ, ຂ້າແດ່ພະຍະໂຮວາ, ຂໍໂຜດເອົາຊີວິດຂອງຂ້າພະອົງໄປເຖີດ. ຂ້ານ້ອຍບໍ່ດີໄປກວ່າປູ່ຍ່າຕາຍາຍຂອງຂ້ານ້ອຍ. ສະແດງວ່າລາວບໍ່ສາມາດທີ່ຈະນຳເອົາປະຊາຊົນກັບຄືນມາຫາພະເຈົ້າໄດ້, ໜຳຊ້ຳບໍ່ພໍ ຍັງຖືກຕາມຂ້າອີກ, ຕາມລ່າອີກ. ເພາະສະນັ້ນລາວບອກວ່າ, ໂອ້ຍ ພະອົງເຈົ້າຂ້າ ເອົາຂ້ານ້ອຍໄປຊະ, ຂ້ານ້ອຍບໍ່ຢາກຢູ່ໃນໂລກນີ້ອີກຕໍ່ໄປອີກແລ້ວ, ເພາະວ່າອິດເມື່ອຍ, ທັງເມື່ອຍຫຼົບໜີ, ທັງເມື່ອຍທໍ້ແທ້ຈິດໃຈ, ຄົນບໍ່ຍອມເຊື່ອຟັງພະເຈົ້າ. ເອລີຢາຮູ້ສຶກວ່າໂຕເອງນັ້ນຮັບພາລະໜັກເກີນໄປ. ຄົນເຮົານີ້ກໍຖ້າຮັບພາລະໜັກເກີນໄປນີ້ກໍອິດອ່ອນເມື່ອຍລ້າເດ້ເນາະ, ທໍ້ຖອຍເດ້ແມ່ນບໍ່? ເພາະສະນັ້ນນະ ລາວກໍມີງານຫຼາຍຢ່າງທີ່ຕ້ອງຮັບຜິດຊອບ, ທັງຮັບຜິດຊອບສັ່ງສອນປະຊາຊົນ, ທັງຮັບຜິດຊອບຕໍ່ຕ້ານກັບຄຳສອນຂອງພະບາອານ, ຮັບຜິດຊອບທັງກະສັດທີ່ບໍ່ມັກບໍ່ຊອບລາວ, ລາວຈະຕ້ອງຫຼົບໜີ. ລາວກໍເລີຍມີຈິດໃຈເມື່ອຍລ້າທໍ້ຖອຍ, ລາວເຮັດວຽກໜັກເກີນໄປ, ລາວທັງຕໍ່ສູ້ກ່ຽວກັບຄຳສອນ, ກ່ຽວກັບຄົນທີ່ປະພຶດຜິດສິນທຳ, ລາວພະຍາຍາມອົບຮົມສັ່ງສອນຄົນທີ່ບໍ່ເຊື່ອຟັງພະເຈົ້າ, ໄປກາບໄຫວ້ພະອື່ນ, ລາວກໍພະຍາຍາມຕັກເຕືອນສັ່ງສອນວ່າ ປູ່ຍ່າຕາຍາຍຂອງເຮົານີ້ເຄີຍນັບຖືພະເຈົ້າ, ພວກເຮົາຊິປະຊິຖິ້ມພະເຈົ້າບໍ? ພະເຈົ້າຫ້າມບໍ່ໃຫ້ໄປກາບໄຫວ້ພະອື່ນ ຫຼື ລົບເຄົາລົບອື່ນ, ເພາະສິ່ງນັ້ນເປັນສິ່ງທີ່ມະນຸດສ້າງຂຶ້ນມາ. ເຫດທີ່ຄົນເຮົາທຸກມື້ນີ້ຍ້ອນມີຈິດໃຈເມື່ອຍລ້າຕໍ່ການກະທຳການດີ, ການກະທຳສິ່ງທີ່ຊອບທຳ, ກໍຍ້ອນວ່າເຮັດດີແລ້ວມັນບໍ່ໄດ້ດີ. ຫຼາຍຄົນກໍຄິດວ່າແນວນັ້ນ. ໃຫ້ເຮົາໄປເບິ່ງໜັງສືປັນຍາຈານ ບົດທີ 8 ຂໍ້ 14 ເຖິງ 15. ຄຳເວົ້າຂອງຄົນທີ່ຫຼົງລະເລີງຢູ່ໃນໂລກນີ້, ກະທຳຄວາມຊົ່ວຄວາມບາບໃນໂລກນີ້, ເຂົາເວົ້າກັນແບບນີ້. ເຂົາເວົ້າແບບໃດ? ແຕ່ກໍເປັນເລື່ອງທີ່ໄຮ້ປະໂຫຍດ. ຈົ່ງເບິ່ງສິ່ງທີ່ເກີດຂຶ້ນຢູ່ໃນໂລກນີ້ດູ ວ່າຊັ້ນ. ບາງຄັ້ງຄົນດີກໍໄດ້ຮັບໂທດຂອງຄົນຊົ່ວ. ຄົນດີແທນທີ່ຈະໄດ້ຮັບຂອງດີ ຫຼືວ່າເປັນສິ່ງທີ່ມີສິດມີເສລີພາບ, ແຕ່ໄດ້ຮັບໂທດຂອງຄົນຊົ່ວທີ່ໄດ້ເຮັດໄວ້ກໍມີໃນໂລກນີ້ ແລະ ຄົນຊົ່ວໄດ້ຮັບຜົນງານຂອງຄົນດີ. ສະແດງວ່າໄດ້ຮັບບຳເໜັດລາງວັນຂອງຄົນດີ. ໄອ້ຄົນຊົ່ວນີ້, ຄົນທີ່ເຮັດບໍ່ດີເນ່ຍ, ໂລກນີ້ມັນບໍ່ຍຸຕິທຳ, ມັນເປັນແບບນີ້ວ່າຊັ້ນ. ໃນຂໍ້ນັ້ນບອກວ່າ ຂ້າພະເຈົ້າວ່າຊ່າງອະນິດຈັງແທ້ໆ, ສະນັ້ນ ຂ້າພະເຈົ້າຈຶ່ງແນ່ໃຈວ່າມະນຸດເນ່ຍເຮັດໃຫ້ຕົນສະໜຸກສະໜານ ເພາະຄວາມສຸກຢ່າງດຽວທີ່ເຮັດໃຫ້ມະນຸດຢູ່ໃນໃຕ້ດວງອາທິດນີ້ ທັງກິນທັງດື່ມ ແລະ ເຮັດໃຫ້ສະໜຸກສະໜານ, ຢ່າງນ້ອຍເຂົາກໍໄດ້ເຮັດສິ່ງນີ້ໄດ້ ໃນຂະນະທີ່ບຸກບືນເຮັດວຽກຕະຫຼອດຊີວິດ ຊຶ່ງພະເຈົ້າໄດ້ຊົງປະທານໃຫ້ແກ່ຕົນໃນດວງອາທິດນີ້. ຫຼາຍຄົນເວົ້າວ່າ ໂອ້ຍ ມັນບໍ່ມີຫຍັງດີໄປກວ່າການຫາຄວາມສຸກສະໜຸກສະໜານດອກ, ເພາະວ່າຕາຍແລ້ວບໍ່ຮູ້ຊິເປັນຫຍັງ, ເຮົາກໍບໍ່ຮູ້ຈັກແຫຼະ. ເພາະວ່າຄົນດີນີ້ບາງເທື່ອກໍຍັງໄດ້ຮັບໂທດ, ຄົນຊົ່ວນີ້ບາງເທື່ອກໍຍັງຖືກລອຍນວນ ແລະ ໄດ້ດີຊ້ຳ. ຫຼາຍຄົນກໍຄິດແບບນີ້ເນາະ. ເພາະສະນັ້ນຄົນເຮົາຈຶ່ງຢາກສະແຫວງຫາແຕ່ສິ່ງທີ່ມີຄວາມສຸກສະໜຸກສະໜານ, ຕາຍແລ້ວຊິເປັນຫຍັງກໍຢ່າ. ຄົນເຮົາກໍເລີຍຄິດແບບນີ້, ຊຶ່ງມັນແຕກຕ່າງກັບຄຳສອນຂອງພະເຈົ້າ. ພະເຈົ້າຕ້ອງການໃຫ້ເຮົາກະທຳການດີ, ແມ່ນວ່າເວລານີ້ເຮົາຍັງບໍ່ທັນໄດ້ຮັບຜົນຕອບແທນ, ແຕ່ມັນກໍຈະມີອີກເວລາໜຶ່ງທີ່ເຮົາຈະໄດ້ຮັບຜົນຕອບແທນ. ບໍ່ແມ່ນວ່າເຮົາຫວ່ານລົງໄປແລ້ວເຮົາຈະໄດ້ເກັບກ່ຽວໂລດເນາະ. ເຮົາຫວ່ານເຂົ້າ ຫວ່ານຜັກ ຫວ່ານຫຍັງກໍຕາມ, ຖ້າບໍ່ເຖິງເວລາເຮົາກໍບໍ່ໄດ້ເກັບກ່ຽວ. ຖ້າເຮົາຫວ່ານຄວາມດີນີ້ຄືກັນ, ເຮົາຈະບໍ່ໄດ້ເກັບກ່ຽວທັນທີທັນໃດ, ແຕ່ວ່າໂອກາດຕໍ່ໄປເຖິງເວລາເຮົາກໍຈະຕ້ອງໄດ້ເກັບກ່ຽວຄວາມດີຂອງເຮົາ, ບຳເໜັດລາງວັນເຮົາກໍຈະໄດ້ຮັບ ເພາະການດີທີ່ເຮົາໄດ້ເຮັດນັ້ນ. ເພາະສະນັ້ນ ໃຫ້ເຮົາຈື່ໄວ້ວ່າຊີວິດຂອງຄົນເຮົາໃນໂລກນີ້ເປັນຊີວິດທີ່ກຳລັງຖືກທົດສອບ, ກຳລັງຖືກຝຶກຝົນຝຶກຫັດ. ການທົດສອບ, ການຝຶກຝົນຝຶກຫັດນີ້ມັນບໍ່ແມ່ນຂອງງ່າຍເດ້, ມັນຈະຕ້ອງໄດ້ຮັບຄວາມລຳບາກ. ເພາະສະນັ້ນ ເມື່ອເວລາເຮົາຜ່ານຈາກການຝຶກຝົນ, ຈາກການທົດສອບແລ້ວ, ເຮົາກໍຈຶ່ງຈະໄດ້ດີ, ເຮົາຈຶ່ງໄດ້ຮັບຄວາມສຸກ. ໃນໜັງສືພະທຳຢາໂກໂບ ບົດທີ 1 ຂໍ້ 2 ໄດ້ເຕືອນໃຫ້ພວກເຮົາວ່າ, ພີ່ນ້ອງທັງຫຼາຍຂອງເຮົາເອີຍ, ເມື່ອພວກເຈົ້າພົບການທົດສອບຕ່າງໆ, ຈົ່ງຖືວ່າເປັນເລື່ອງທີ່ໜ້າຍິນດີທີ່ສຸດ. ເປັນຫຍັງຈຶ່ງວ່າໜ້າຍິນດີ? ເພາະວ່າເຮົາຈະຕ້ອງຜ່ານພົ້ນຈາກການທົດສອບນີ້ໄປໃຫ້ໄດ້. ດັ່ງນັ້ນ ຖ້າຫາກເຮົາມີການທົດລອງ ຫຼືວ່າມີການທົດສອບຕ່າງໆ, ຈຶ່ງຖືວ່າເປັນເລື່ອງທີ່ໜ້າຍິນດີ, ເພາະວ່າພວກເຈົ້າຮູ້ຢູ່ວ່າເມື່ອຄວາມເຊື່ອຂອງພວກເຈົ້າທົນຕໍ່ການທົດລອງໄດ້ແລ້ວ, ກໍຈະເຮັດໃຫ້ເກີດຜົນໃຫ້ມີຄວາມໝັ້ນໃຈນະ. ເມື່ອເວລາເຮົາຜ່ານພົ້ນຈາກການທົດສອບໄດ້ແລ້ວ, ເຮົາກໍຈະສາມາດມີຄວາມໝັ້ນໃຈ. ເມື່ອເວລາເຮົາກຳລັງຖືກທົດສອບຢູ່ນີ້, ເຮົາອາດຈະມີຈິດໃຈທໍ້ຖອຍ, ແຕ່ວ່າພະເຈົ້າເຕືອນພວກເຮົາວ່າຢ່າທໍ້ຖອຍ, ເພາະວ່າມື້ໜຶ່ງເຮົາກໍຈະໄດ້ຮັບຜົນຕອບແທນໃນທີ່ເຮົາໄດ້ກະທຳ, ໃນການດີທີ່ເຮົາໄດ້ປະຕິບັດພະເຈົ້າ. ຄວາມຈິງແລ້ວຄົນເຮົາມັນກໍມີເວລາທີ່ອ່ອນແອ ທໍ້ຖອຍ ອິດເມື່ອຍ, ແຕ່ວ່າວິທີແກ້ຂອງເຮົາກໍຄື ຖ້າເຮົາເມື່ອຍລ້າ ເຮົາກໍພັກຜ່ອນ, ແຕ່ບໍ່ແມ່ນຢຸດ. ເຮົາພັກຜ່ອນຊົ່ວຄາວ, ຫຼັງຈາກນັ້ນເຮົາກໍມາທຳງານຕໍ່, ຮັບໃຊ້ຕໍ່. ເພາະສະນັ້ນຊີວິດຂອງພວກເຮົາທີ່ເປັນຄົນຂອງພະເຈົ້າກໍເຊັ່ນດຽວກັນ. ພວກເຮົາມີລົ້ມລຸກຄຸກຄານ, ເມື່ອເວລາເຮົາລົ້ມ ເຮົາກໍຕ້ອງລຸກຂຶ້ນ, ບໍ່ແມ່ນວ່າຊິລົ້ມໄປເລີຍ. ຖ້າລົ້ມໄປເລີຍແລ້ວ ຜົນທີ່ເຮົາໄດ້ກະທຳມາ ມັນກໍຈະເສຍຫາຍໄປເບິດທັງຊີວິດຂອງເຮົາເນາະ. ເພາະສະນັ້ນ ເມື່ອເວລາເຮົາມາຮຽນຕົວຢ່າງຈາກເຈົ້ານາຍຂອງເຮົາ ຄືອົງພະເຢຊູຄຣິດ, ເມື່ອເວລາພະອົງອິດເມື່ອຍ ມີຄວາມທໍ້ຖອຍອ່ອນແອ, ພະອົງກໍໄປໃຊ້ສະຫງົບຈິດສະຫງົບໃຈ ແລ້ວກໍໄປພັກຜ່ອນ ແລ້ວກໍກັບມາສູ້ຕໍ່. ຕອນທີ່ພະອົງທຳງານໜັກເພື່ອຮັບໃຊ້ປະຊາຊົນ, ຮັກສາຄົນໄຂ້ຄົນປ່ວຍ, ທັງສັ່ງສອນຄົນ, ທັງໃຊ້ລິດອຳນາດໃນການທີ່ໃຫ້ຄົນໄດ້ກິນອາຫານ. ເມື່ອເວລາມີປະຊາຊົນອຶດຫິວ, ພະເຢຊູກໍລ້ຽງອາຫານປະຊາຊົນເຫຼົ່ານັ້ນ ດ້ວຍເຂົ້າຈີ່ຫ້າກ້ອນກັບປາສອງໂຕ, ດ້ວຍເຂົ້າຈີ່ເຈັດກ້ອນກັບປາສອງສາມໂຕ, ຄົນ 4,000 5,000 ຄົນ. ໂອ້ ພະເຢຊູກໍອິດອ່ອນເມື່ອຍລ້າ, ແຕ່ພະອົງກໍໄປພັກຜ່ອນ. ໃນໜັງສືມາລະໂກ ບົດທີ 6 ຂໍ້ 31 ເຖິງ 32 ມີປະຊາຊົນຫຼວງຫຼາຍທ່ຽວໄປ ຈົນພະເຢຊູເຈົ້າ ແລະ ພວກອັກຄະສາວົກບໍ່ມີເວລາຈະກິນເຂົ້າ. ດັ່ງນັ້ນພະອົງຈຶ່ງໄດ້ກ່າວແກ່ອັກຄະສາວົກວ່າ, ຈົ່ງອອກໄປບ່ອນງຽບ ເພື່ອໃຫ້ພວກເຈົ້າໄດ້ພັກຜ່ອນຈັກໜ້ອຍໜຶ່ງ. ສະນັ້ນພະເຢຊູເຈົ້າ ແລະ ອັກຄະສາວົກຈຶ່ງຂີ່ເຮືອອອກໄປບ່ອນງຽບຕ່າງຫາກ. ເຫັນບໍ່? ຕົວຢ່າງຈາກອົງພະເຢຊູຄຣິດເຈົ້າ ແລະ ອັກຄະສາວົກຂອງພະອົງ ເມື່ອເມື່ອຍລ້າ ພະອົງກໍຈະຕ້ອງໄປພັກຜ່ອນ ແລ້ວກັບມາຊ່ວຍເຫຼືອປະຊາຊົນຕໍ່. ຮ່າງກາຍຂອງເຮົາກໍມັນຕ້ອງການອາຫານເຊັ່ນດຽວກັນ, ຕ້ອງການເຕີມເຕັມ. ເຮົາຈະຕ້ອງມີອາຫານໃຫ້ກິນພຽງພໍ ເໝືອນກັບເອລີຢານັ້ນແຫຼະ, ເມື່ອເວລາລາວເມື່ອຍລາວກໍໄປພັກ ແລະ ເມື່ອເວລາລາວພັກຢູ່ໃຕ້ຮົ່ມໄມ້ ກໍມີທູດອົງໜຶ່ງໄດ້ເອົາອາຫານໄປໃຫ້ລາວກິນ. ໄປເບິ່ງໜັງສື 1 ກະສັດ ບົດທີ 19 ຂໍ້ 5 ເຖິງ 8 ບອກວ່າ ເພິ່ນເອນຕົວລົງຢູ່ໃຕ້ຕົ້ນໄມ້ນັ້ນ ແລະ ນອນຫຼັບໄປ. ໃນທັນໃດນັ້ນມີເທວະດາຕົນໜຶ່ງມາຊຸກເພິ່ນ ແລະ ກ່າວວ່າ ຈົ່ງລຸກຂຶ້ນ ແລະ ກິນອາຫານຊະແມ້. ເມື່ອເພິ່ນຫຼຽວໄປລອບໆ ກໍເຫັນເຂົ້າຈີ່ກ້ອນໜຶ່ງ ມີນ້ຳຢູ່ໃກ້ກັບຫົວນອນຂອງຕົນ. ເພິ່ນຈຶ່ງກິນ ແລະ ດື່ມ ແລ້ວກໍນອນລົງອີກ. ແຕ່ເທວະດາຕົນໜຶ່ງຂອງພະຜູ້ເປັນເຈົ້າກໍໄດ້ມາປຸກເພິ່ນອີກເປັນຄັ້ງທີສອງ ແລະ ບອກວ່າ ຈົ່ງລຸກຂຶ້ນ ແລະ ກິນອາຫານຊະ, ເພາະວ່າການເດີນທາງຄັ້ງນີ້ມັນໜັກໜ່ວງໂພດສຳລັບເຈົ້າ. ເອລີຢາກໍລຸກຂຶ້ນກິນ ແລະ ດື່ມ ແລະ ດ້ວຍອາຫານນັ້ນເພິ່ນຈຶ່ງມີເຫື່ອມີແຮງຂຶ້ນ ແລະ ຍ່າງໄປໄດ້ອີກ 40 ວັນ ໄປສູ່ພູເຂົາຊີນາຍຂອງພະເຈົ້າ. ໂອ້ ສະແດງວ່າເອລີຢານີ້ກໍຍັງສູ້ຕໍ່ ເພື່ອຈະໄປເຖິງພູເຂົາຂອງພະເຈົ້າ. ເປັນຫຍັງເອລີຢາຈຶ່ງຢາກຕາຍ, ຈຶ່ງມີຄວາມເມື່ອຍລ້າ? ເພາະວ່າເອລີຢາຢ້ານອັນໜຶ່ງ. ຢ້ານຫຍັງ? ເພາະວ່າພະລາຊິນີ ແລະ ພະມະຫາກະສັດກັບປະຊາຊົນຂອງອິດສະຣາເອນກຳລັງຕາມລ່າລາວຢູ່, ກຳລັງຕາມຂ້າລາວຢູ່, ທັງໆທີ່ລາວເປັນຜູ້ພະຍາກອນຂອງພະເຈົ້າ ແລະ ເປັນຜູ້ສອນຄຸນງາມຄວາມດີໃຫ້ແກ່ຄົນຂອງພະເຈົ້າ. ແຕ່ວ່າຄົນເຫຼົ່ານັ້ນກຽດຊັງ ເພາະລາວສອນຄຸນງາມຄວາມດີ. ດັ່ງນັ້ນ ເອລີຢາມີຄວາມຢ້ານ. ໃນ 1 ກະສັດ ບົດທີ 19 ຂໍ້ 10 ບອກວ່າ ເພິ່ນຕອບວ່າ ຂ້າແດ່ພະເຢໂຮວາ ພະເຈົ້າອົງຊົງລິດຍິ່ງໃຫຍ່ຂອງຂ້ານ້ອຍ, ຂ້ານ້ອຍຮັບໃຊ້ພຽງພະອົງແຕ່ຜູ້ດຽວຕະຫຼອດ, ແຕ່ປະຊາຊົນອິດສະຣາເອນໄດ້ລະເມີດສັນຍາຂອງພະອົງ, ທຳລາຍແທ່ນບູຊາຂອງພະອົງ, ໄດ້ຂ້າຜູ້ທຳນາຍຂອງພະອົງ, ມີແຕ່ຂ້ານ້ອຍເຫຼືອຢູ່ຜູ້ດຽວ, ແລະ ພວກເຂົາກໍພະຍາຍາມຕາມຂ້າຂ້ານ້ອຍຢູ່. ອັນເນີ້ຍຄືສິ່ງທີ່ເອລີຢາລາວຢ້ານ, ລາວຢ້ານຕາຍ ແຕ່ວ່າລາວຢາກຕາຍເນາະ. ເນີ້ຍ ຫຼາຍຄົນກໍເປັນແບບນັ້ນເດ້, ຢາກຕາຍຢູ່ ແຕ່ວ່າຢ້ານຕາຍ. ພວກເຮົາອາດກາຍເປັນຄົນອ່ອນແອທໍ້ຖອຍ ເພາະວ່າຄວາມຢ້ານ, ຢ້ານຖືກກົດຂີ່ຂົ່ມເຫງ, ຢ້ານຖືກດູຖູກດູໝິ່ນ, ຢ້ານບໍ່ມີໝູ່ບໍ່ມີເພື່ອນ, ຢ້ານສັງຄົມປະຕິເສດ, ຢ້ານຊາວບ້ານນິນທາ, ຢ້ານບໍ່ໄດ້ຂຶ້ນຊັ້ນ. ຖ້າຂ້າລາຊະການກໍດີ, ຖ້າເປັນຄຣິສຕຽນມາເຊື່ອພະເຈົ້າ, ເຊື່ອພະເຢຊູກໍ ໂອ້ຍ ຢ້ານບໍ່ໄດ້ຂຶ້ນຊັ້ນ, ເລີຍບໍ່ເອົາດອກ, ບໍ່ເປັນດອກ. ຢ້ານສາມີພັນລະຍາມີບັນຫາ. ຖ້າເຮົາເປັນຄຣິສຕຽນນີ້ ໂອ້ ສາມີຂອງເຮົາກໍເປັນຂ້າລາຊະການ, ດຽວກໍຈະຕົກລາຕົກງານ, ດຽວກໍຈະບໍ່ໄດ້ຂຶ້ນຊັ້ນ. ມີຄວາມຢ້ານເກີດຂຶ້ນເດ້ ຄົນເຮົາຊຸມື້ນີ້ທີ່ບໍ່ຍອມມາປະຕິບັດພະເຈົ້າ, ຖິ້ມພະເຈົ້າກໍຍ້ອນຄວາມຢ້ານນີ້ແຫຼະ. ຢ້ານຄອບຄົວອ້າຍເອື້ອຍນ້ອງມີບັນຫາ. ຄົນຫຼາຍຄົນທີ່ຢູ່ຕ່າງປະເທດທີ່ເຊື່ອພະເຈົ້າ, ເຊື່ອຟັງພະເຢຊູຄຣິດ, ບໍ່ກ້າທີ່ຈະປະກາດພະຄຳຂອງພະເຈົ້າ ຫຼື ສັ່ງສອນພີ່ນ້ອງທີ່ຢູ່ປະເທດອື່ນ, ກໍຍ້ອນວ່າຢ້ານພີ່ນ້ອງຖືກກົດຂີ່ຂົ່ມເຫງ, ຢ້ານຍາດພີ່ນ້ອງຂອງເຮົາຊິລຳບາກ, ກໍເລີຍບໍ່ກ້າທີ່ຈະເວົ້າເລື່ອງຄວາມລອດຂອງພະເຈົ້າທີ່ເປັນຄວາມສຳຄັນທີ່ສຸດສຳລັບຈິດວິນຍານໃຫ້ຄົນອື່ນຟັງ. ເພາະຄວາມຢ້ານນີ້ແຫຼະ, ເໝືອນເອລີຢາຢ້ານ ກໍເລີຍບໍ່ກັບໄປກຸງເຢຣູຊາເລັມ, ເພາະວ່າຢ້ານຖືກຂ້າ, ແລ້ວກໍຢ້ານເນາະ. ມີພໍ່ແມ່ຄົນໜຶ່ງຢູ່ໃນສະໄໝຂອງພະເຢຊູ ຢ້ານພວກຢິວ, ກໍເລີຍບໍ່ກ້າບອກວ່າພະເຢຊູເນີ້ຍເປັນຜູ້ເປີດຕາລູກຊາຍ. ລູກຊາຍຂອງລາວຫັ້ນເປັນຄົນຕາບອດຕັ້ງແຕ່ເກີດພຸ້ນແຫຼະ. ຫຼັງຈາກນັ້ນພະເຢຊູກໍສະເດັດມາໃນວິຫານ ແລ້ວກໍເຫັນຊາຍຜູ້ນັ້ນຕາບອດ, ພະເຢຊູກໍຮັກສາຕາຂອງຊາຍຜູ້ນັ້ນໃຫ້ເຫັນຮຸ່ງຄືນມາອີກ. ແລ້ວພວກຢິວກໍເລີຍໄປຖາມພໍ່ແມ່ຂອງຊາຍຜູ້ນັ້ນ. ພໍ່ແມ່ຂອງຊາຍຜູ້ນັ້ນຢ້ານພວກຢິວ ກໍເລີຍບໍ່ບອກວ່າພະເຢຊູເປັນຜູ້ຮັກສາຕາຂອງລາວໃຫ້ຫາຍເນາະ. ໃນໂຢຮັນບົດທີ 9 ຂໍ້ 21 22 ບອກວ່າ ບັດນີ້ ພວກຂ້ານ້ອຍບໍ່ຮູ້ວ່າລາວເຫັນຮຸ່ງໄດ້ຢ່າງໃດ ວ່າຈັ່ງໃດ ພໍ່ແມ່ຂອງລາວ ແລະ ບໍ່ຮູ້ວ່າແມ່ນໃຜເປັນຜູ້ປິ່ນປົວຕາຂອງລາວໃຫ້ຫາຍດີ. ທີ່ຈິງເຂົາເຈົ້າຮູ້ວ່າພະເຢຊູເປັນຜູ້ປິ່ນປົວ, ແຕ່ວ່າເຂົາເຈົ້າບໍ່ກ້າເວົ້າ. ໄປຖາມລາວເອົາເອງ, ເພາະວ່າລາວພົ້ນກະສຽນອາຍຸແລ້ວ ແລະ ຄົງເວົ້າເລື່ອງຂອງຕົນເອງໄດ້. ການທີ່ພໍ່ແມ່ລາວເວົ້າຢ່າງນີ້ກໍຍ້ອນວ່າເຂົາເຈົ້າຢ້ານພວກຢິວ, ເພາະວ່າພວກເຂົາໄດ້ຕົກລົງກັນໄວ້ວ່າ ຜູ້ໃດທີ່ຮັບວ່າພະເຢຊູເປັນພະຄຣິດ, ຜູ້ນັ້ນຈະຕ້ອງຖືກຂັບໜີອອກຈາກວິຫານ. ຄົນເວລານັ້ນກໍພາກັນໄປວິຫານ. ຖ້າຜູ້ໃດອ້າງວ່າພະເຢຊູເນຍເປັນພະຄຣິດ ພະບຸດຂອງພະເຈົ້າ, ຜູ້ນັ້ນຈະຕ້ອງຖືກຂັບໄລ່ອອກຈາກວິຫານ. ເພາະສະນັ້ນ ພໍ່ແມ່ຂອງຊາຍຄົນນີ້ທີ່ຕາບອດເນຍ ທັງໆທີ່ເຫັນກັບຕາ ແຕ່ບໍ່ກ້າບອກພວກຢິວ, ຢ້ານພວກຢິວ. ຄົນເຮົາກໍເປັນແບບນັ້ນແຫຼະພີ່ນ້ອງ, ຢ້ານຫຼາຍສິ່ງຫຼາຍຢ່າງ, ຢ້ານອຳນາດ, ຢ້ານຜູ້ກົດຂີ່ຂົ່ມເຫງ. ເພາະສະນັ້ນກໍເລີຍບໍ່ກ້າທີ່ຈະເວົ້າເລື່ອງຂອງພະເຈົ້າໃຫ້ຄົນອື່ນຟັງ, ເລື່ອງຄວາມລອດໃຫ້ຄົນອື່ນຟັງ. ພະເຢຊູໄດ້ປຽບທຽບຄົນພວກນີ້ເປັນເໝືອນກັບເມັດພືດທີ່ຕົກລົງໃນກາງພຸ່ມໜາມ. ເວລາເຮົາເວົ້າເລື່ອງຂອງພະເຈົ້າ, ເວລາເຮົາຟັງພະຄຳຂອງພະເຈົ້ານີ້ ມັນກໍເໝືອນກັບການຫວ່ານພືດເດເນາະ. ຄົນຟັງກໍເໝືອນກັນກັບຂີ້ດິນນັ້ນແຫຼະ. ດິນບາງຄົນທີ່ໄດ້ຍິນໄດ້ຟັງແລ້ວເນຍ ກໍເໝືອນກັບເມັດພືດຕົກລົງໄປໃສ່ຫົວ, ໄປໃສ່ດິນນັ້ນ. ບາງຄົນກໍຕົກໃສ່ດິນດີ, ເກີດຜົນ 100 ເທົ່າ, 1000 ເທົ່າ, ໄດ້ຢູ່ໄດ້ກິນໝາກໄດ້ກິນຜົນ. ແຕ່ບາງເມັດມັນກໍຕົກໃສ່ກາງທາງ, ນົກເອົາໄປກິນເສຍ. ກໍຄືໝາຍຄວາມວ່າເປັນຄົນທີ່ບໍ່ເຊື່ອ, ໄດ້ຍິນໄດ້ຟັງແລ້ວມັນກໍຫາຍໄປ, ເຂົ້າຫູຊ້າຍອອກຫູຂວາ. ບາງເມັດກໍຕົກໃສ່ດິນດີ ແລະ ມີຫີນທັງພື້ນ. ທີ່ທຳອິດນີ້ກໍ ໂອ້ ແຂງແຮງດີ, ຮັກພະເຈົ້າດີ, ທຳງານຮັບໃຊ້ພະເຈົ້າດີ, ແຕ່ພໍເຈີກັບບັນຫາ ມັນໄປຕຳຫີນເດ້ເນາະ, ມັນເຈີກັບບັນຫາແລ້ວກໍເລີຍ ໂອ້ຍ ທໍ້ຖອຍ, ພືດກໍຫ່ຽວແຫ້ງໄປ. ແລະ ບາງພືດກໍຕົກໃສ່ກາງພຸ່ມໜາມ, ໜາມຫຸ້ມຮັດເອົາ ແລ້ວກໍເລີຍບໍ່ເກີດຜົນ. ໜາມກໍຄືຄວາມປະໂລບປະໂລມຝ່າຍໂລກ, ຄວາມຢ້ານຝ່າຍໂລກນີ້ແຫຼະ ຫຸ້ມຮັດເອົາ ແລ້ວກໍເລີຍບໍ່ກ້າເວົ້າໃຫ້ຜູ້ໃດຟັງ, ບໍ່ກ້າໄປໂບດໄປຟັງຄຳສັ່ງສອນຂອງພະເຈົ້າ, ຢ້ານ ເໝືອນກັບເອລີຢາຢ້ານ. ເນຍ ຄວາມຢ້ານຂອງຄົນເຮົາສາມາດເຮັດໃຫ້ເຮົາຖິ້ມພະເຈົ້າໄດ້ ແລະ ບໍ່ໄດ້ປະຕິບັດພະເຈົ້າໄດ້. ເພາະສະນັ້ນ ມີອີກຫຼາຍຢ້ານອີກໄດ໋ນີ້ ທີ່ບໍ່ຍອມມາເປັນຄຣິສຕຽນ, ບໍ່ຍອມມາເຊື່ອຟັງພະເຈົ້າເນຍ. ຢ້ານຫຍັງ? ໂອ້ຍ ຢ້ານບໍ່ໄດ້ກິນເຫຼົ້າເດ້, ຢ້ານບໍ່ໄດ້ສູບຢາເດ້, ຢ້ານບໍ່ໄດ້ເຕັ້ນລຳຟ້ອນມ່ວນຊື່ນເດ້, ຢ້ານບໍ່ໄດ້ໂກຫົກພົກລົມເດ້. ໂອ້ ຫຼາຍຢ່າງຢ້ານຄົນເຮົານີ້. ເພາະສະນັ້ນ ຄວາມຢ້ານອັນນີ້ແຫຼະ ເຮັດໃຫ້ຄົນເຮົາບໍ່ຍອມປະຕິບັດພະເຈົ້າ, ບໍ່ຍອມມີຄວາມເຊື່ອໝັ້ນໃນອົງພະຜູ້ເປັນເຈົ້າ, ບໍ່ກ້າ, ມີຈິດໃຈບໍ່ກ້າຫານ, ບໍ່ມີຄວາມເຊື່ອພຽງພໍນີ້ ເຮົາເວົ້າງ່າຍໆເນາະ. ເພາະຫຍັງ? ເພາະວ່າຄິດວ່າການທີ່ມາປະຕິບັດພະເຈົ້າ, ມາເປັນຄຣິສຕຽນ ກໍບໍ່ຮູ້ວ່າຊິໄດ້ດີສ່ຳໃດ ວ່າຊັ້ນໄປ, ຊິໄດ້ປະໂຫຍດອີ່ຫຍັງແທ້ ວ່າຊັ້ນໄປ, ຊິໄດ້ໄປສະຫວັນແທ້ບໍ່ ຫຼືວ່າຊິໄປທາງໃດກໍບໍ່ຮູ້ຈັກ. ເພາະສະນັ້ນກໍເລີຍຄິດຢ້ານ ບໍ່ກ້າ ຍ້ອນວ່າຄວາມເຊື່ອບໍ່ພໍ. ແຕ່ຜູ້ທີ່ມີຄວາມເຊື່ອເຂັ້ມແຂງພໍນີ້ ສາມາດທີ່ຈະປະເຊີນກັບບັນຫາຕ່າງໆ. ເມື່ອເຮົາຜ່ານພົ້ນຈາກບັນຫານັ້ນໄປແລ້ວ, ເຮົາກໍຈະໄດ້ຮັບຄວາມສຸກສະບາຍ. ພະເຈົ້າໄດ້ສັນຍາໄວ້ວ່າ ພະອົງຈະປະທານລາງວັນແຫ່ງຄວາມຊອບທຳໄວ້ໃຫ້ ຫຼັງຈາກເຮົາໝົດພາລະຂອງເຮົາໃນໂລກນີ້ເນາະ. ເພາະວ່າພະເຈົ້າຢູ່ເບື້ອງຫຼັງເຮົາຢູ່, ພະເຈົ້າຜູ້ຊົງລິດອຳນາດຍິ່ງໃຫຍ່ສູງສຸດ. ພະອົງດູແລລູກຂອງພະອົງຢູ່, ພະອົງບໍ່ໄດ້ປ່ອຍຖິ້ມລູກຂອງພະອົງ. ແລະ ຜົນສຸດທ້າຍ ພະອົງກໍຈະອວຍພອນຊີວິດລູກຂອງພະອົງ ຫາກວ່າພວກເຮົາບໍ່ຖິ້ມພະອົງ. ອັນເນີ້ຍເປັນສິ່ງທີ່ພວກເຮົາຄວນຈະລະລຶກເຖິງເນາະ. ພວກຜູ້ທີ່ຢ້ານທັງຫຼາຍຈົ່ງຟັງຂໍ້ນີ້. ເພງສັນລະເສີນ ບົດທີ 46 ຂໍ້ 1 ເຖິງຂໍ້ 3. ພະເຈົ້າເປັນກຳລັງກຳບັງຂອງພວກຂ້ານ້ອຍ, ພະອົງເປັນຜູ້ຊ່ອຍເຫຼືອໃຫ້ພວກຂ້ານ້ອຍພົ້ນຈາກຄວາມທຸກຍາກລຳບາກ. ສະນັ້ນ ພວກຂ້ານ້ອຍຈຶ່ງບໍ່ຢ້ານ, ແມ້ວ່າໂລກນີ້ຈະສະທ້ານຫວັ່ນໄຫວ, ໜ່ວຍພູເຂົາຈະເຈື່ອນຖະຫຼົ່ມລົງມະຫາສະໝຸດເລິກກໍຕາມ, ເຖິງແມ່ນວ່ານ້ຳທະເລຈະມີສຽງຮ້ອງບ້າຄັ່ງຮ້າຍແຮງ ຈົນເນີນພູສັ່ນສະເທືອນຍ້ອນຄວາມຮ້າຍແຮງນັ້ນ. ບໍ່ຢ້ານ, ພູເຂົາຈະສະເທືອນ, ໂລກນີ້ຈະສະທ້ານຫວັ່ນໄຫວ, ເຮົາບໍ່ຢ້ານ ເພາະມີພະເຈົ້າເປັນຜູ້ທີ່ເພິ່ງຂອງເຮົາທັງຫຼາຍ. ໜັງສືເຢເຣມີບົດທີ 32 ຂໍ້ 17 ຂ້າແດ່ອົງພະຜູ້ເປັນເຈົ້າ, ພະເຈົ້າອົງຊົງສ້າງຈັກກະວານ ແລະ ແຜ່ນດິນໂລກດ້ວຍລິດອຳນາດອັນຍິ່ງໃຫຍ່ຂອງພະອົງ, ບໍ່ມີສິ່ງໃດເລີຍທີ່ຍາກສຳລັບພະອົງ. ເຫັນບໍ່? ບໍ່ມີການໃດໆທີ່ພະອົງບໍ່ສາມາດເຮັດໄດ້. ນີ້ ຖ້າເຮົາໄວ້ວາງໃຈໃນພະເຈົ້າ, ມີຄວາມເຊື່ອໝັ້ນໃນພະອົງ, ຕິດຕາມພະອົງດ້ວຍຄວາມຊື່ສັດ, ພວກເຮົາຈະຜ່ານພົ້ນຈາກໂພຍໄພອັນຕະລາຍທຸກຢ່າງ, ເຖິງແມ່ນວ່າຈະມີຄວາມທຸກຍາກລຳບາກເປັນຂອງຊົ່ວຄາວກໍຕາມ. ແຕ່ເມື່ອເຮົາຜ່ານພົ້ນຈາກຄວາມທຸກຍາກລຳບາກ, ບັນຫານີ້ໄປແລ້ວ, ພວກເຮົາກໍຈະໄດ້ພົບກັບຄວາມສຸກສະບາຍ ແລະ ໂດຍສະເພາະຄວາມສຸກສະບາຍອັນຖາວອນ, ຄືຊີວິດອັນຕະຫຼອດໄປເປັນນິດໃນແຜ່ນດິນສະຫວັນຂອງພະອົງນັ້ນ. ເພາະສະນັ້ນ ໃນໜັງສື 1 ເປໂຕ ບົດທີ 5 ຂໍ້ 7 ບອກວ່າ, ຈົ່ງປະຄວາມກະວົນກະວາຍຂອງພວກເຈົ້າໄວ້ກັບພະເຈົ້າ. ປະໄວ້ກັບພະເຈົ້າພຸ້ນ, ບໍ່ຕ້ອງເອົາມາແບກໄວ້. ຄວາມກະວົນກະວາຍຂອງເຮົາເນີ້ຍ, ຄວາມທຸກຍາກລຳບາກຂອງເຮົາເນີ້ຍ, ເພາະວ່າພະອົງຊົງຫ່ວງໃຍພວກເຈົ້າຢູ່ເດ້. ພະເຈົ້າຫ່ວງໃຍພວກເຮົາຢູ່ເດ້, ບໍ່ແມ່ນພະອົງບໍ່ຫ່ວງໃຍເດ້. ເພາະພະເຈົ້າຜູ້ຫ່ວງໃຍເຮົານີ້ ບໍ່ແມ່ນຜູ້ທຳມະດາເດ້, ເປັນພະເຈົ້າ ຊຶ່ງຄອບຄອງໂລກຈັກກະວານນີ້. ທຸກສິ່ງທຸກຢ່າງຢູ່ໃນໂລກຈັກກະວານນີ້ ຢູ່ພາຍໃຕ້ອຳນາດຂອງພະອົງ. ເນີ້ຍ ພວກເຮົາຈຶ່ງໝັ້ນໃຈໃນພະເຈົ້າຜູ້ຍິ່ງໃຫຍ່ຂອງເຮົານີ້. ເຮົາຮູ້ແລ້ວວ່າເອລີຢາທໍ້ຖອຍເພາະຄວາມຢ້ານ, ແຕ່ວ່າພວກເຮົາຢ່າຢ້ານ ພີ່ນ້ອງເອີຍ, ເພາະເຮົາມີພະເຈົ້າ. ໃຫ້ເຮົາອົດທົນ. ເມື່ອເຮົາອົດທົນໄດ້ແລ້ວ, ພະເຈົ້າກໍຈະຕອບແທນຄຸນງາມຄວາມດີເຮົາຢ່າງຄຸ້ມຄ່າເນາະ. ພະເຈົ້າບໍ່ເຄີຍກັບຄຳ, ພະອົງບໍ່ເຄີຍປ່ຽນພະໄທເດ້. ບາງຄົນອາດຈະວ່າ ໂອ້ຍ ຍາວນານມາແລ້ວ ພະເຈົ້າຄືບໍ່ເຮັດໃຫ້ເຮົາດີແດ່ ໄດ້ດີແດ່. ແຕ່ພະເຈົ້າບໍ່ໄດ້ປ່ຽນພະໄທດອກ, ພຽງແຕ່ວ່າມັນບໍ່ທັນເຖິງເວລາ. ເອເຟໂຊບົດທີ 13 ຂໍ້ 14 ບອກວ່າ ພີ່ນ້ອງທັງຫຼາຍເອີຍ, ເຮົາບໍ່ຖືວ່າໄດ້ຮັບແລ້ວ, ແຕ່ເຮົາເຮັດຢ່າງໜຶ່ງ ຄືລືມສິ່ງເຫຼົ່ານັ້ນທີ່ຜ່ານພົ້ນໄປແລ້ວເສຍ ແລະ ໂນ້ມຕົວອອກໄປຂ້າງໜ້າ ເຖິງສິ່ງທີ່ຢູ່ເບື້ອງໜ້າ. ເຮົາກຳລັງບາກບັ່ນມຸ່ງໜ້າໄປສູ່ຫຼັກໄຊ ເພື່ອຈະໄດ້ລາງວັນແຫ່ງຊີວິດ. ເຫັນບໍ່? ເຮົາຈະໄດ້ລາງວັນແຫ່ງຊີວິດໄດ້ໃນອະນາຄົດຕໍ່ໄປ, ຫຼັງຈາກເຮົາໝົດພາລະຂອງເຮົາແລ້ວ. ແລະ ລາງວັນແຫ່ງຊີວິດນີ້ ຊຶ່ງພະເຈົ້າໄດ້ເອີ້ນເອົາໃນພະເຢຊູຄຣິດ ໃຫ້ໄປຮັບເອົາຢູ່ໃສ? ພຸ້ນ, ຢູ່ເບື້ອງເທິງພຸ້ນ. ອັນນີ້ເປັນລາງວັນທີ່ຍອດຢ້ຽມ, ແຕ່ລາງວັນໃນໂລກນີ້ພະເຈົ້າກໍໃຫ້ຢູ່. ເພາະວ່າສາວົກຂອງພະເຢຊູກໍເຄີຍຖາມພະເຢຊູເດ້ວ່າ ພະອົງເຈົ້າຂ້າ, ພວກຂ້ານ້ອຍຕິດຕາມພະອົງມານີ້ ພວກຂ້ານ້ອຍຊິໄດ້ຫຍັງ? ພະເຢຊູຕອບວ່າຈັ່ງໃດ? ພະເຢຊູວ່າ ຊາດນີ້ຈະໄດ້ຮັບຜົນຕອບແທນ 100 ເທົ່າ, ແຕ່ວ່າຊາດໜ້າທ່ານຈະໄດ້ຊີວິດອັນຕະຫຼອດໄປເປັນນິດ. ອັນນີ້ຄືຄຳສັນຍາທີ່ພະເຢຊູໄດ້ສັນຍາໄວ້. ເພາະສະນັ້ນ ຢ່າໃຫ້ເຮົາອິດອ່ອນ, ເມື່ອຍລ້າ, ທໍ້ຖອຍເໝືອນເອລີຢາ. ເມື່ອເວລາເຮົາປະຕິບັດພະເຈົ້າ, ເຮົາບໍ່ໄດ້ເຖິງຂັ້ນເອລີຢາດອກ, ບໍ່ມີຜູ້ຕາມຂ້າຕາມລ່າເຮົາດອກ, ແຕ່ວ່າເຮົາກໍອົດທົນຕໍ່ບັນຫາອຸປະສັກຕ່າງໆຂອງຊີວິດທີ່ມີຢູ່ໃນໂລກນີ້ເທົ່ານັ້ນ. ແລ້ວເມື່ອເຮົາປະສົບຜົນສຳເລັດແລ້ວ ແລະ ເມື່ອເຮົາຜ່ານພົ້ນໄປແລ້ວ, ພວກເຮົາກໍຈະໄດ້ຮັບລາງວັນ ຄືຊີວິດອັນຕະຫຼອດໄປເປັນນິດ. ກໍຂໍຂອບອົກຂອບໃຈທີ່ພີ່ນ້ອງໄດ້ຕັ້ງອົກຕັ້ງໃຈຟັງ. ຂໍໃຫ້ພະເຈົ້າອວຍພອນເດີ. ສະບາຍດີ.